ແລະ ບາດນີ້ເຮົາມາເວົ້າເລື່ອງໂຕນີ້ພີ່ນ້ອງເອີຍເນາະ ວ່າ ແລ້ວເຮົາຊິຫາດິນຢູ່ໃສ ກະຖືວ່າກັບມັນເໝາະສົມ ແລ້ວກະກັບທາງອ້າຍ ແລ້ວກະບາດນີ້ແຫຼະ ກັບຈຸດພື້ນທີ່ທີ່ວ່າມັນໂອເຄແດ່ ທີ່ເຮົາສາມາດນັ້ນນີ້ໄດ້ແດ່ ແຕ່ວ່າກັບລາຄາບໍ່ແພງແດ່ຊີ້ນະ. ຈັກຊິເວົ້າແນວໃດ ບໍ່ ກໍບໍ່ວ່າໄດ້ຫຼາຍດອກ ຄັນວ່າຜູ້ເພິ່ນມີໃຈບຸນຈາກເມືອງນອກສັງ ຢາກຊ່ວຍຂ້າພະເຈົ້າແທ້ ບໍ່ຢາກໄດ້ຫຼາຍດອກ ເອົາແຕ່ນ້ອຍໆ 10 ຄູນ 10 ກໍໄດ້ນະ ເພາະເຮົາຈະມີຈຸດຢືນ ເຮົາກໍ ແນ່ ມັນບໍ່ມີຈຸດຢືນ ນີ້ແຫຼະ ນີ້ແຫຼະບັນຫາທີ່ວ່າເຮົາຊິໄປຫາຊື້ຢູ່ໃສຫັ້ນນະ ແລ້ວຊິມີຄົນຂາຍໃຫ້ເຮົາບໍ່ນະ? ເຮົາກໍຮູ້ ບັດນີ້ສົມມຸດວ່າຢູ່ໃນ ສົມມຸດໃນຈຸດໜຶ່ງ ເຮົາໄປຢູ່ຈຸດໜຶ່ງ ແຕ່ວ່າຄຳວ່າທຳເລນີ້ ກັບເຮົາຊິຫາກິນນີ້ ມັນເໝາະສົມ ມັນສາມາດຢູ່ໄດ້ບໍ່? ແມ່ນຢູ່ ເຮົາມີດິນ ມີເຮືອນຢູ່ເນາະ ຖ້າວ່າການຫາກິນເດ ເຈົ້າກໍຕ້ອງໄດ້ຫາກິນແມ່ນບໍ່? ເພາະວ່າ ອັນນີ້ກະ ຄັນແມ່ນນັ້ນກະ ທາງອ້າຍເຮົາກະໃຫ້ທາງອ້າຍຄົ້ນຫາເບິ່ງນຳ ສົມມຸດວ່າ ເອົາ ແຕ່ວ່າຄັນຖືວ່າໝ່ອງໃດທີ່ເຮົາແບບວ່າເໝາະສົມກັບເຮົາ ທີ່ເຮົາຢາກຢູ່ຊີ້ນະ ແມ່ນ ແລ້ວເຮົາກໍຖາມລາຄົມລາຄາເບິ່ງເນາະ ວ່າເພິ່ນຊິຂາຍໃຫ້ເຮົາໄດ້ສ່ຳໃດ. ສົມມຸດວ່າເຮົາ ຄືສົມມຸດວ່າຊິໃຫ້ທາງພວກເຮົາຫາໃຫ້ ບາງເທື່ອຖືກໝ່ອງອ້າຍບໍ່ມັກຊີ້ນະ ຖືວ່າຈຸດເນາະ ມັນກໍໃຫ້ຄວາມສະດວກທາງອ້າຍນຳ. ຖ້າວ່າອ້າຍຫາໄດ້ກໍຖືວ່າດີໄປ ຖ້າວ່າເຮົາກໍຫາຊ່ອຍກັນ. ຄືເຮົາເວົ້າແຫຼະ ຄືມື້ນີ້ນີ້ ບ່າວຕຽງທອງນີ້ ທັງໂທລະສັບລາວໃຫ້ ແຕ່ວ່າຍັງບໍ່ທັນໄດ້ຕັ້ງເຟສຕັ້ງຫຍັງເທື່ອ ບໍ່ທັນໄປຕັ້ງ ເພາະວ່າເຮົາຊິໄປຕັ້ງນີ້ ເວລາເຮົາຊິອອກໄປຫາຄົນຢູ່ນີ້ ມັນບໍ່ມີຊີ້ນະ. ຄັນວ່າ ເຄື່ອງ ຄັນວ່າຄືວ່າເຮົາໄປບໍ່ໄດ້ກໍ ຖ້າວ່າຜູ້ໃດມາຈອດລົດຈອດລາງກໍລອງຖາມເບິ່ງເນາະ ມີຜູ້ຊິຂາຍດິນບໍ່ ອັນເຂດແຖວນີ້ນະ ແຖວນັ້ນແຖວນີ້ ແລ້ວກໍຄືເຮົາກໍບໍ່ວ່າດອກ ຊິໃຫ້ແຕ່ທາງເພິ່ນຖາມ ແຕ່ວ່າຖາມຊ່ອຍກັນ ແຕ່ວ່າ ເຮົາໃຫ້ມັນແບບວ່າ ທາງເພິ່ນກໍຈູແບບວ່າ ຄືທາງອ້າຍກໍແບບວ່າພໍໃຈຊີ້ນະ ສົມມຸດວ່າຖືກໝ່ອງໃດທີ່ວ່າເຮົາມັກ ມັນກໍຢູ່ໄດ້ແມ່ນບໍ່ລະ? ຖືວ່າເຮົາບໍ່ມັກ ເຮົາຊິໄປຊື້ໃຫ້ກໍ ມັນກໍຢູ່ບໍ່ໄດ້ ຄືທາງອ້າຍຊີ້ນະ ຄືສົມມຸດວ່າມັນຕ້ອງຕາມໃຈຜູ້ຢູ່ຊີ້ນະ. ເຮົາເບິ່ງການດຳລົງຊີບ ການເຮົາຫາກິນນີ້ມັນເໝາະສົມນີ້. ກໍນັ້ນແຫຼະ ແຕ່ວ່າເຮົາກໍໃຫ້ຄວາມສະດວກທາງອ້າຍເພິ່ນພ້ອມ. ຢູ່ໃສກໍຊ່າງ ຂໍແຕ່ວ່າເຮົາປະກອບອາຊີບ ມັນເຂົ້າກັບ ກໍນັ້ນແຫຼະ ຈັ່ງວ່າເຮົາ ຈັ່ງວ່າ ຖ້າວ່າມີໝ່ອງໃດທີ່ວ່າທາງອ້າຍມັກແບບວ່ານັ້ນ ເຮົາກໍລອງຖາມເບິ່ງຫັ້ນນະ ເຮົາກໍບໍ່ວ່າດອກ ແບບວ່າຖາມໃດກໍ ມັນຕ້ອງໄດ້ຖາມເບິ່ງກ່ອນເນາະ. ສະເພາະເຮົານີ້ຄືຊິໄດ້ ເຮົາກໍຢ້ານເຂົາລັກ ເຫັນບໍ່ ເຄື່ອງຢູ່ຫັ້ນ ມັນມີເຄື່ອງໄຟຟ້າຢູ່ນັ້ນນີ້ ເວລາເຮົາໄປນະ ເຮົາຢ້ານ ນີ້ຊິໄປຊື້ອີສັງ ຊິໄປຊື້ແມັມ ຊິຕັ້ງເຟສໃຫ້ເຂົາ ຕັ້ງກອງຕັ້ງເຟສໃຫ້ ເຮົາຍັງບໍ່ກ້າໄປ ຢ້ານໜ້ອຍໜຶ່ງເຂົາກໍລອຍໂລດໃດ ເຄື່ອງເຂົາລັກໂລດ ໝໍ້ຟອກໝໍ້ໄຟເຂົາຍັງລັກ ເຈົ້າກະແຈເຂົາຍັງລັກ ເຮົາຍັງບໍ່ຈັກຊິເວົ້າແບບໃດວ່າ ຖືຄວາມຈິງກໍຢາກ ມັນກໍເລີຍໄປມາລຳບາກ ຍາກ ຫິວ ມື້ນີ້ບໍ່ໄດ້ອອກໄປຈັກລີ້ໃດ ໄປຊື້ເຮົາກໍກິນກັບປາບອກກະປ໋ອງກໍຢູ່ໄປນັ້ນແຫຼະ. ຊື້ຕຽງເນາະ ຊື້ຕຽງພໍໄດ້ນັ່ງໄດ້ເດີ ຊື້ຕຽງ ແລ້ວກໍມີເຂົ້ານຳແດ່ ແລ້ວກໍເປັນແນວຢູ່ແນວກິນຢູ່ໃນລົດພຸ້ນ ພີ່ນ້ອງເອີຍ ຊື້ມາໃຫ້ທາງອ້າຍເພິ່ນ ມີເຂົ້າສານເນາະ ເຂົ້າສານ ແລ້ວກໍໄຂ່ ພີ່ນ້ອງເອີຍ ແລ້ວກໍມີປາແດກ ແປ້ງນົວ ເກືອ ແປ້ງນົວ ແລ້ວກໍນ້ຳປູນ້ຳປາຫັ້ນແຫຼະເນາະ ມາໃຫ້ທາງອ້າຍເພິ່ນ ພີ່ນ້ອງເອີຍ. ຂອບໃຈຜູ້ທີ່ມີບຸນ ແລ້ວກໍມີ ຂອບໃຈ ແລ້ວກໍມີໝາກຕຸ້ມໝາກແຕງນຳພ້ອມນີ້ ໝາກແຕງໄວ້ຕຳເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ນີ້ຄົບໄປເລີຍເນາະ ເຄື່ອງຄົວເນາະ ເຄື່ອງຄົວ ແລ້ວກໍເຂົ້ານີ້ 25 ໂລ. ເປັນຈັ່ງໃດມື້ນີ້ໄດ້ລູກຄ້າຈັກຄົນ? ຜູ້ດຽວ ຜູ້ດຽວ ຕັ້ງແຕ່ເຊົ້າ. ແຕ່ກ່ອນເອົາເມຍບ້ານທ່າ ປະກັນກັບເມຍບ້ານທ່າ ແລ້ວແຍກອອກສຳມະໂນຈາກເຂົາກັບໃບຢ່າຮ້າງ ກໍໃບ ມັນກໍມີໃບຢ່າຮ້າງເນາະ ເຮົາກໍເອົາອອກສຳເນົາເດີມ ແລ້ວກໍໄປແຈ້ງທາງສຳມະໂນຢູ່ພຸ້ນ. ຫຍັງນະ? ເອົ້າ ຊ່າງເປັນແທ້ນີ້ ເວົ້າຈິດ. ໂອ້ ບໍ່ ມີສຳມະໂນຄົວຕົວເລກຄັກແນ່ພີ່ນ້ອງເອີຍເນາະ. ເອົາຮູບໃຫ້ ຮູບມາກໍມີ ນີ້ຮູບກໍມີນີ້ ນີ້ພີ່ນ້ອງເອີຍ ຮູບກໍມີເນາະ. ໄປມີສຳມະໂນຄົວຕົວເລກຄັກແນ່ແລ້ວ. ພີ່ນ້ອງເນາະ ລົດກາຍໄປກາຍມາພີ່ນ້ອງເອີຍເນາະ ຢູ່ລິມຖະໜົນຫົນທາງເດີພີ່ນ້ອງເດີເນາະ ຕອນນີ້ກໍໄດ້ເນາະ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ. ເອົາ ພົບພໍ້ກັບຊ່ອງບ່າວແສນມື້ນີ້ພີ່ນ້ອງເອີຍ ທາງບ່າວແສນກໍຊື້ຕຽງພີ່ນ້ອງເອີຍເນາະ ຊື້ຕຽງ ແລ້ວກໍມີເຂົ້າເນາະ ແລ້ວກໍນ້ຳປູນ້ຳປາ ແນວຢູ່ແນວກິນນັ້ນແຫຼະພີ່ນ້ອງເອີຍ ມາໃຫ້ທາງອ້າຍ ຈັກອ້າຍຫຍັງນາ ມື້ນັ້ນພີ່ນ້ອງເອີຍເນາະ ລືມຊື່ເພິ່ນແລ້ວບາດນີ້ ອ້າຍທີ່ລາວເປັນຊ່າງຈອດຕີນລົດນັ້ນແຫຼະພີ່ນ້ອງເອີຍ ຢູ່ລິມຖະໜົນຫົນທາງ ທີ່ວ່າເພິ່ນມາແຕ່ກຳປູເຈຍເນາະ ທາງບ້ານເຮົາຈະເອີ້ນກຳປູເຈຍພີ່ນ້ອງເອີຍເນາະ ຖ້າຕົວທາງຝັ່ງໄທເພິ່ນຈະເອີ້ນອີຫຍັງກໍ ກຳພູຊາເນາະ ກຳພູຊາພີ່ນ້ອງເອີຍເນາະ. ເອົາ ມື້ນີ້ເນາະພີ່ນ້ອງເນາະ ມື້ນີ້ກໍທາງບ່າວແສນເນາະ ນີ້ແຫຼະພີ່ນ້ອງເອີຍ ມາຫາເພິ່ນມື້ນີ້ເນາະ ຊື້ຕຽງ ຊື້ເຂົ້ານ້ຳຈ້ຳປາມາໃຫ້ເນາະ ກະຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ເພັດເດີເນາະພີ່ນ້ອງເນາະ. ກະຂໍຂອບບຸນຂອບພະຄຸນທາງແມ່ເພັດຫຼາຍໆເດີເນາະ ທີ່ວ່າໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ ຊື້ຕຽງ ຊື້ແນວຢູ່ແນວກິນມາໃຫ້ເພິ່ນ ແລ້ວກະມີເລື່ອງຊິມາຖາມເພິ່ນໜ້ອຍໜຶ່ງມື້ນີ້ພີ່ນ້ອງເອີຍເນາະ. ດຽວເຮົາຕິດຕາມເບິ່ງນຳກັນພີ່ນ້ອງເອີຍ ໄປເນາະ. ໂອ້ ຄົວມາພີ້ບັດນີ້ເນາະ. ໂອ້ ເຄື່ອນທີ່ເນາະ ບໍ່ໄດ້ຍ້ອນແສງບໍ່ເພິ່ນ ຊິບໍ່ ຊິບໍ່? ໂດຍ ສະບາຍດີອ້າຍ. ໂດຍ ໂດຍ ອັນອ້າຍຫຍັງກ່ອນ ລືມລະຊື່ມື້ນະ ອ້າຍສົມໃຈ. ມາຫາເພິ່ນເທື່ອທີສອງພີ່ນ້ອງເອີຍເນາະ. ຂໍອະນຸຍາດເດີ ນີ້ໄມກ່ອນ ໄມອ້າຍເພິ່ນກ່ອນ. ໂອເຄພີ່ນ້ອງເອີຍ ອ້າຍສົມໃຈເນາະ ມື້ນີ້ກໍເດີນທາງມາຫາເພິ່ນອີກຮອບໜຶ່ງ ຫຼັງຈາກທີ່ເຮົາອອກມາແຕ່ຫານ້ອງແປ້ງພີ່ນ້ອງເອີຍເນາະ. ອອກມາແຕ່ຫານ້ອງແປ້ງກໍເລີຍພໍດີແຫຼະ ແວະເນາະ ແວະອັນຊື້ຕຽງມາໃຫ້ອ້າຍ. ໂດຍ ນີ້ມາເບິ່ງຢູ່ນີ້ເນາະ. ນີ້ພີ່ນ້ອງເອີຍ ຊື້ຕຽງເນາະ ຊື້ຕຽງພໍໄດ້ນັ່ງໄດ້ເດີ. ຊື້ຕຽງແລ້ວກໍມີເຂົ້ານຳແດ່ ແລ້ວກໍເປັນແນວຢູ່ແນວກິນຢູ່ໃນລົດພຸ້ນ ພີ່ນ້ອງເອີຍ ຊື້ມາໃຫ້ທາງອ້າຍເພິ່ນ. ບໍ່ໄດ້ມີໃຜເຂົ້າມາຫາບໍ່ມື້ນີ້? ບໍ່ ບໍ່ມີ ບໍ່ມີເນາະ. ບໍ່ມີພີ່ນ້ອງເອີຍເນາະ ມີແຕ່ເອົາລົງເລີຍເນາະ ເອົາລົງນັ່ງນະ ມັນບໍ່ມີໝ່ອງນັ່ງເດ້. ມາຮອດແລ້ວກໍເອົາລົງເລີຍພີ່ນ້ອງເອີຍເນາະ. ກໍມີເລື່ອງລາວຊິມາຖາມທາງອ້າຍເພິ່ນໜ້ອຍໜຶ່ງມື້ນີ້ພີ່ນ້ອງເອີຍເນາະ. ເຈົ້າ ຮະ ມາຫາມຊ່ອຍແມ່ ຈັກໜ້ອຍ ຈັກໜ້ອຍ ເອີຍ ເຄີຍເຫັນຢູ່ບໍ່? ບໍ່ເຄີຍ ບໍ່ເຄີຍ. ເຮົາເຮັດງານນຳກັນຕະກີ້ນີ້. ເອົ້າ ເອີ ຢູ່ໂພນສະຫວັນບໍ່? ແມ່ນ ເຮັດງານນຳກັນຢູ່ບ່ອນລ້າງຖ້ວຍຮ້ານອາຫານກີ້ເດ້. ຄັກແນ່ບໍ່ນີ້? ບໍ່ຈື່ ໄປເລື້ອຍໆນະ. ຮະ? ບໍ່ບອກຊິໄປ ບໍ່ຄັກແນ່ບໍ່ນີ້? ບໍ່ ພໍລະຊິລິດແລ້ວ. ໂອ້ ແນວມັນບໍ່ແມ່ນເນາະ ແລ້ວກໍໄປນຳແນວເນາະ. ໂອ້ຍ ຄັກແນ່ດີເນາະນີ້ເນາະ. ເອີຍ ປາດເອົາໄປຍັງນີ້ເນາະ. ໄປມາທາງນີ້ນະ. ປາໂທ້ ແໜ້ນດີເນາະນີ້. ໄປມາເນາະ. ເອີຍ ປາ ຮຽບຮ້ອຍເຮີ້ຍ. ບໍ່ເປັນຫຍັງ. ໂອ້ໂທ້ ວ່າເນາະ. ປາໂທ້ ມານຳກັນຄົບມື້ນີ້ພີ່ນ້ອງເອີຍເນາະ. ພໍດີວ່າ ໄວ້ຮົ່ມນີ້ ໄວ້ຮົ່ມນີ້ ຮົ່ມນີ້ກ່ອນ ໄວ້ນີ້ແຫຼະ ໄວ້ນັ່ງນີ້ກ່ອນ. ມາ ມາ ໂດຍ ໂອເຄ ປາໂທ້ ເອັນຮູ້ ແທ້ກໍມີຢູ່ນະ. ບ່ອນນອນເລີຍເດ້ເນາະ ເຮັດຕຽງນອນກໍດີເດ້ເນາະ. ເອີ ຄັກຢູ່ເດ້ນີ້. ນັ່ງຢູ່ທາງໃດ? ບໍ່ບຸນເຜີຍ ແຈ້ງຊິແຈ້ງ. ຮະ? ນັ່ງຊີ້ບໍ່? ຮະ? ນັ່ງປີໜ້າມາຊີ້ບໍ່? ໂອ້ ມັນຕ້ອງອວຍຕຽງໃໝ່ ບໍ່ວຽດ. ເອີ ຈະໄປສູບຫຼິ້ນຂອງລາວລະ ຫຼິ້ນຂອງເພິ່ນເດີຫາ. ປິ່ນ ຊີ້ ນີ້ແຫຼະ ມຸມນີ້ແຫຼະ. ບໍ່ຕາຍ ຂີ້ລືເລີຍບໍ່ຕາຍ. ວ່າຢ່າງໃດດີ ຢາກ ຮະ? ຢາກທົດສອບເບິ່ງບໍ່? ເອົາມາຢູ່ຫວາ? ເອົານຳມາຢູ່ບໍ່ ສະດີ? ປໍ ຈົນຂຽວເວາະເນາະ. ຢູ່ເພິ່ນຢ້ານຂາມັນຫັກບໍ່? ໃຫ້ຂາຕຽງຫັກບໍ່? ມາ ຫ້າມ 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 ຫ້າມໄດ້ເນາະ ນ້ອຍກໍຫ້າມໄດ້. ປາໂທ້ ຈົນເອັນຈົນພ້ຶງບໍ່? ເຈັບເຕີບ ໄດ້ບໍ່? ກະປ້າກ່ອນກວ່າ ນີ້ກ່ອນກໍໄດ້ເນາະ. ແລ້ວມາເມຍຢູ່ພີ້ບໍ່ພໍ່? ແມ່ນ ມາແຕ່ກ່ອນຫັ້ນບວດ ບວດເພິ່ນຈົວມາ ມາເລີຍ ເພິ່ນຈົວອາຍຸ 16 ປີ 16 ປີແລ້ວມາກາຍຄໍ ມາກະມາຮຽນ ມ.1 ປີ 2000 ນະຊິ. ໂດຍ 2010 ເອົາ ອ້າຍນັ່ງຢູ່ເບື້ອງນັ້ນ. ເຮັດໄດ້ຈ້າ. ເຮັດໄດ້. ເອົາ ພີ່ນ້ອງເອີຍເນາະ ດຽວຈັ່ງຖາມລາວເນາະ. ແລ້ວຈັ່ງຖາມ ພີ່ນ້ອງເອີຍ ອັນໃດທີ່ວ່າເຈົ້າຢາກຖາມ ເຈົ້າກໍຖາມ ພີ່ນ້ອງເອີຍ. ມື້ນີ້ກໍຊື້ອັນນີ້ເດີ ອ້າຍເດີ ມີເຂົ້າສານເນາະ ເຂົ້າສານ ແລ້ວກໍໄຂ່ ພີ່ນ້ອງເອີຍ ແລ້ວກໍມີປາແດກ ແປ້ງນົວ ເກືອ ແປ້ງນົວ ແລ້ວກໍນ້ຳປູນ້ຳປາຫັ້ນແຫຼະເນາະ ຂອບໃຈ ມາໃຫ້ທາງອ້າຍເພິ່ນ ພີ່ນ້ອງເອີຍ. ຂອບໃຈຜູ້ທີ່ມີບຸນ ແລ້ວກໍມີ ຂອບໃຈ ແລ້ວກໍມີໝາກຕຸ້ມໝາກແຕງນຳພ້ອມນີ້ ໝາກແຕງໄວ້ຕຳເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ນີ້ຄົບໄປເລີຍເນາະ ເຄື່ອງຄົວເນາະ ເຄື່ອງຄົວ ແລ້ວກໍເຂົ້ານີ້ 25 ໂລ. ເປັນຈັ່ງໃດມື້ນີ້ໄດ້ລູກຄ້າຈັກຄົນ? ຜູ້ດຽວ ຜູ້ດຽວ ຕັ້ງແຕ່ເຊົ້າພຸ້ນ. ມັນບໍ່ໄດ້ກໍບໍ່ໄດ້ ມັນໄດ້ກໍໄດ້. ບາດມີກໍມີເນາະ ບາດບໍ່ມີກໍບໍ່ມີ. ພີ່ນ້ອງເອີຍ ນີ້ຄືວ່າແຫຼະ ມັນກະຢູ່ໃນຈຸດແບບວ່າ ມັນກະເລື້ອຍໆນະ ບໍ່ໄດ້ກໍເນາະ ມັນກໍຄືໃນກໍລະນີວ່າເຮົາ ມັນກໍເປັນເລື່ອງທຳມະດາເນາະ ເຮົາເປັນຊ່າງກໍມີແຕ່ລໍລູກຄ້າ ແລະ ແບບວ່າຍາມເພິ່ນເຂົ້າມາກໍເຂົ້າມາເນາະ. ອັນຄືວ່າລົດເພິ່ນຫັກເພິ່ນຮົ່ວກໍຖືວ່າເພິ່ນກໍແວະມາເນາະ. ເອົ້າ ມື້ນີ້ລົດຫຼາຍເລີຍພີ່ນ້ອງເອີຍເນາະ ບໍ່ຄືມື້ກ່ອນນະເນາະ. ແມ່ນ. ຕ້ອງເວົ້າໄດ້ ຕ້ອງຊິເວົ້າສຽງດັງແດ່ຈັກໜຶ່ງພີ່ນ້ອງເອີຍ. ລົດຫຼາຍມື້ນີ້ ຍັງບໍ່ທັນມີໃຜເຂົ້າມາມື້ນີ້ເນາະ. ຍັງ. ໂອ້ ໂດຍ ໂດຍ ໄດ້ຍິນວ່າທາງອ້າຍວ່າມີສຳມະໂນຄົວບໍ່? ມີແລ້ວ. ດຽວບ່າວແສນຂໍເບິ່ງແດ່ພີ່ນ້ອງເອີຍເນາະ. ບ່າວຕຽງທອງເບິ່ງລະ. ຂໍເບິ່ງ ເພິ່ນມີສຳມະໂນຄົວເອງເພິ່ນເລີຍແຫຼະພີ່ນ້ອງເອີຍເນາະ. ໂອ້ ແຕ່ກ່ອນເອົາເມຍບ້ານທ່າ ປະກັນກັບເມຍບ້ານທ່າ ລະແຍກອອກສຳມະໂນຈາກເຂົາກັບໃບຢ່າຮ້າງ ກັບໃບ ມັນກໍມີໃບຢ່າຮ້າງເນາະ ເຮົາກໍເອົາອອກສຳເນົາເດີມ ແລ້ວກໍໄປແຈ້ງທາງສຳມະໂນຢູ່ພຸ້ນ. ຫຍັງນະ? ໄດ້ບໍ່? ໄດ້ບໍ່? ໂອ້ ຊ່າງເປັນແທ້ນີ້ ເວົ້າຈິດ. ໂອ້ ບໍ່ ມັນເລີງ ມັນເດີງ ມັນເດີງ ມັນເດີງ. ບໍ່ ເຈົ້າຢູ່ໄປ ນັ່ງໄປເດ້ນີ້. ມັນຂ້ອມຊື່ໆ ເຈົ້າຕ້ອງຫາທຳເລໃຫ້ມັນຢູ່ນູນໆໜ້ອຍໜຶ່ງ. ໄດ້ຫຼາຍເປີເຊັນ. ໂອ້ຍ ບໍ່ມີໃຜຊ່ອຍខ្ញុំກິນນີ້. ໄດ້ບໍ່? ໄດ້ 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 ໂອເຄ ໂອເຄ ໄດ້ລະ. ດຶງມາອີກ. ໂອເຄ ໂອເຄ ພີ່ນ້ອງເອີຍ ພໍຈິດຫງາຍທ້ອງ. ໂອ້ຍ ເນາະ ໂອ້ ສຳມະໂນຄົວຕົວເລກນີ້ແມ່ນ ຄັນຊິເວົ້າແລ້ວກະເປັນຄົນລາວເດ້ເນາະ. ຄົນລາວເລີຍ. ບໍ່ໄດ້ແມ່ນວ່າເປັນຄົນອັນກຳປູເຈຍໄດ້ບາດນີ້ເນາະ. ແຄ່ວ່າເຮົາເຄີຍຢູ່ພຸ້ນເນາະ. ແມ່ນ. ເຄີຍຢູ່ພຸ້ນ ເຮົາເກີດຢູ່ພຸ້ນ ແຕ່ວ່າເຮົາມາພີ້ແຫຼະ ເຮົາກໍເຮັດຖືກຕ້ອງແລ້ວເນາະ. ນີ້ມີສຳມະໂນຄົວຕົວເລກຄັກແນ່ພີ່ນ້ອງເອີຍເນາະ. ເອົາຮູບໃຫ້ ຮູບມາກໍມີ ຮູບ ນີ້ຮູບກໍມີນີ້ ນີ້ພີ່ນ້ອງເອີຍ ຮູບກໍມີແຫຼະເນາະ. ໄປມີສຳມະໂນຄົວຕົວເລກຄັກແນ່ແລ້ວ ຂໍ້ດີກໍຄື ຖ້າໃນກໍລະນີວ່າເຮົາມີດິນມີດອນ ຊິຊື້ຫັ້ນຊື້ນີ້ເນາະ ຫຍັງກໍແລ້ວແຕ່ແຫຼະພີ່ນ້ອງເອີຍ ຊື້ແບບວ່າຊື້ດິນຊື້ດອນຊີ້ນະ ເຮົາກໍສາມາດຊື້ໄດ້ ໄປຢູ່ໄດ້. ອັນນີ້ຂຶ້ນກັບບ້ານໃດກ່ອນນີ້? ບ້ານນາເລົ່າ. ບ້ານນາເລົ່າ. ແຕ່ວ່າມັນເປັນເມືອງກະຊອນ ເມືອງກະຊອນຄືເກົ່າ. ບ້ານນາເລົ່າ ເມືອງໄກສອນ ພົມວິຫານ ສະຫວັນນະເຂດ. ບໍ່ໄດ້ປ່ຽນລົດເນາະ. ແຕ່ວ່າອັນນີ້ເຮົາຢູ່ນີ້ໝ່ອງໃດເກາະ? ຢູ່ນີ້ບ້ານດົງນາຄຳ. ບ້ານດົງນາຄຳເນາະ. ຂຶ້ນກັບບ້ານດົງນາຄຳ. ແຕ່ໃນກໍລະນີນັ້ນນີ້ກະທາງນາຍບ້ານທາງນັ້ນຕ້ອງຢັ້ງຢືນໃຫ້ເນາະ. ບໍ່ ຄັນໄດ້ແມ່ນບໍ່ ເຮົາມີວຽກເຮົາແລ່ນຫຍັງເຮົາກໍຊິອັນນີ້ຢູ່ດອກ. ໄດ້ເນາະ. ແຕ່ວ່າລັກສະນະວ່າກໍລະນີວ່າຄືນນີ້ນີ້ ເຮົາພັດບໍ່ໄດ້ໄປຫາເຂົາເຈົ້າ ບໍ່ຫາເຂົາເຈົ້າ ຈັກຄິດເປັນຈັ່ງໃດນະ ກໍບໍ່ເຂົ້າໃຈຄືກັນນະ ແຕ່ວ່າເຮົາບໍ່ໄດ້ໄປພົວພັນກັບເຂົາເຈົ້າເລີຍນະ ແຕ່ອອກຈາກບ້ານກໍບໍ່ໄດ້ພົວພັນກັບເຂົາເຈົ້າ. ເຮົາຊິລອງນີ້ເບິ່ງ. ແຕ່ວ່າເປັນສີນີ້ພີ່ນ້ອງເນາະ ສີອີງຕາມຂອງບ້ານເນາະ. ສົມໃຈ ທ່ານສົມໃຈ ວົງມີສຸກ. ແມ່ນ. ວົງມີສຸກພີ່ນ້ອງເອີຍ. ເລກທີ່ເພິ່ນນີ້ແມ່ນ ບໍ່ ໜຶ່ງມາມັນຢ້ານຊິເປັນແບບ 64 ຄົນຍັງບໍ່ທັນຮູ້ ແຕ່ວ່າເຮົານີ້ແມ່ນບໍ່ຂຶ້ນສຳມະໂນນັ້ນ ແບບເວລາເຮົາອອກຈາກເຮັດວຽກຢູ່ໃນຫັ້ນ ເຮົາພັດບໍ່ໄດ້ໄປຫາເຂົາຈັກດີນະ. ອໍ ຈັກຊິເປັນຈັ່ງໃດກໍລອງເບິ່ງ ເພາະວ່າຊິມີໝູ່ຢູ່ ຄັນວ່າມັນມີຫຍັງມັນຫຍຸ້ງຍາກນະ. ກໍບໍ່ເປັນຫຍັງ ເພາະວ່າເນາະ ມັນກໍ ເຮົາມີສຳມະໂນຄົວຕົວເລກຢູ່ເດ້ ເຮົາບໍ່ແມ່ນວ່ານັ້ນເນາະ. ແມ່ນ. ເອົາມາຖືກຕ້ອງບໍ່ໄດ້ນະ. ພີ່ນ້ອງເນາະ ເອົາໄວ້ເນາະ. ໂດຍ ພີ່ນ້ອງເອີຍເນາະ. ມື້ນີ້ກໍມີຄຳຖາມໜຶ່ງຊິມາຖາມທາງອ້າຍເພິ່ນ ພີ່ນ້ອງເອີຍເນາະ. ສົມມຸດກ່ອນເນາະ ສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ຊື້ດິນໃຫ້ຊີ້ນະ ຊື້ດິນໃຫ້ແລ້ວບໍ່ໄດ້ຢູ່ສະຖານທີ່ນີ້ ແລ້ວຢູ່ທາງອື່ນທາງໄກຊີ້ນະ ທາງບ້ານອື່ນຊີ້ນະ ອ້າຍຄິດວ່າຈັ່ງໃດ ຊິໄປບໍ່ ຫຼືວ່າຈັ່ງໃດ? ແຖວໃດ ສົມມຸດວ່າ? ຮະ? ແຖວໃດ? ສົມມຸດວ່າຢູ່ເຂດແຖວເມືອງຊົນ ເມືອງຊົນ ທາງບ້ານຕາແລວ. ການຫາຢູ່ຫາກິນຂອງເຮົາເດ້ ມັນຊິເໝາະສົມບໍ່ກັບ ມັນຕ້ອງເບິ່ງກັບສະຖານທີ່ທຳເລ ກັບໝ່ອງທີ່ເຮົາຊິທຳມາຫາກິນ. ແລ້ວເຮົາຄື ສຳຄັນຕົວນັ້ນເນາະ. ຢ້ານຕົວນັ້ນແຫຼະ ຢ້ານ ເລື່ອງຢູ່ ຢູ່ໄດ້. ຢູ່ໄດ້ ແຕ່ວ່າການຫາຢູ່ຫາກິນມັນຊິເໝາະສົມບໍ່ກັບວຽກງານທີ່ເຮົາຊິຕ້ອງໄດ້ເຮັດ. ເວົ້າແລ້ວກະຄືທີ່ເຮົາຢູ່ປັດຈຸບັນນີ້ ເຮົາກໍອາໄສທີ່ຄົນອື່ນ ແຕ່ວ່າເຮົາກໍອາໄສຕິດກັບທຳເລທີ່ແຄມທາງ ຕະຫຼາດໂລກ ຕະຫຼາດໂລກ. ຕະຫຼາດໂລກນີ້ເປັນຫຍັງຈັ່ງເໝາະທີ່ສຸດ ກໍຄື ລົດຫຼາຍ ລົດຫຼາຍ ຄື ທາງໃນຕະຫຼາດໂລກ ຍາມຕອນແລງມານີ້ ລົດເພິ່ນເລີກການເລີກງານມານີ້ຫຼາຍ ຫຼາຍທີ່ພີ່ນ້ອງເນາະ. ບາງຄັ້ງກໍເຂົ້າພ້ອມກັນນີ້ 10 ຄັນໃນເວລາດຽວກັນເລີຍແຫຼະ. ເຮົາເຮັດ ບາງເທື່ອເຮົາເຮັດບໍ່ທັນ ເຮັດທັນປະມານສາມຄັນ. ບາງມື້ກໍບໍ່ມີຄືຊັ້ນແຫຼະ ບາງມື້ກໍບໍ່ມີ ແບບມັນກໍບໍ່ວ່າເບິດ. ມັນຫຼາຍກໍຫຼາຍຈົນເຂົ້າເວລາດຽວນີ້ 10 ຄັນ ແຕ່ວ່າເຮົາກໍເຮັດປະມານທັນແຕ່ສາມຄັນ ໃນເຈັດຄັນເຂົາກໍໄປ. ອັນນີ້ຄືເຫດຜົນຂອງທາງອ້າຍເພິ່ນ ແບບນີ້ມັນເກີດຂຶ້ນຢູ່ກັບທຳເລ ແບບວ່າຈະທຳມາຫາກິນ ກະແມ່ນຄວາມລາວຢູ່ໂຕນີ້ພີ່ນ້ອງເນາະ. ຖ້າເລື່ອງເຮົາໄປຢູ່ນີ້ ຢູ່ໃສກໍຢູ່ໄດ້ ແຕ່ວ່າມັນຕ້ອງເວົ້າເລື່ອງແບບວ່າການ ເຮັດ ດຳລົງຊີວິດ ແລ້ວກະການທຳມາຫາກິນຂອງເຮົາ ເໝາະສົມບໍ່ກັບລະບົບເຮົາ. ເພາະວ່າຄືທາງອ້າຍເພິ່ນຕອນນີ້ ອໍ ກະມີລາຍໄດ້ໃນເລື່ອງແບບວ່າຈອດຢາງລົດເນາະ. ຜູ້ໃດຕິດລົດຕິດຮົ້ວກະຈອດຊີ້ນະພີ່ນ້ອງເອີຍເນາະ. ຄືມື້ນີ້ກະຄັນໜຶ່ງເນາະ. ຄັນໜຶ່ງ. ຄັນໜຶ່ງນີ້ປ່ຽນໃສ່ບໍ່? ແມ່ນ. ປ່ຽນໃສ່ນີ້ ໃສ່ລົດນີ້ກະເທົ່າໃດກໍໃສ່ລົດນີ້? ໃສ່ລົດນີ້ ປ່ຽນໃສ່ ຂອງຊື້ເປັນສອບ ສອບໜຶ່ງ 1,200,000 ແລ້ວນະ. ອໍ ແບບວ່າເຮົາຊື້ມາເປັນສອບເລີຍແມ່ນບໍ່? ເປັນສອບເລີຍ. ເຮົາຈັ່ງຊິໄດ້ກຳໄລເນາະ. ແມ່ນ. ເພາະວ່າຄັນເຮົາຊື້ແບບເປັນເສັ້ນເປັນຫຍັງມາ ມັນກໍບໍ່ໄດ້ເນາະ. ບັດນີ້ສິນຄ້າເຮົາຊື້ແຕ່ຈຸດ ເຮົາຊື້ຈຸດນັ້ນ ເຂົາສົ່ງສະເພາະຈຸດນັ້ນ ເຂົາກໍໄລ່ລາຄາສົ່ງ. ແຕ່ຈະໄປຊື້ ເຮົາໄປຊື້ແບບເປັນອັນເປັນອັນ ໄປຊື້ຕາມຮ້ານນີ້ກໍ 40 50 ໂລດໄດ໋. ອໍ ມັນຈະແພງຕ່າງກັນ. ເຮົາຊື້ແບບ ເຮົາຊື້ຈຸດມັນເຄີຍຊື້ປະຈຳ ເຂົາກໍໄລ່ລາຄາສົ່ງເທົ່ານັ້ນເທົ່ານັ້ນນະ ເຂົາກໍໄລ່. ແລ້ວກໍສົມມຸດວ່າລາຄາເສັ້ນຢາງນີ້ ສົມມຸດວ່າລາຄາເສັ້ນຢາງນີ້ 50 ພັນຊະເນາະ. ເຮົາເປັນຜູ້ໃສ່ໃຫ້ກະຄິດເພີ່ມປະມານ 60 ພັນເນາະ ເພາະວ່າຄ່າມືເຮົານຳ ພີ່ນ້ອງເອີຍເນາະ. ກະບໍ່ວ່າກັນໂຕນີ້ ເພາະວ່າມັນກະເປັນເລື່ອງປົກກະຕິຢູ່ແລ້ວເນາະ. ແລະບາດນີ້ເນາະ ເຮົາກໍຖາມເພິ່ນໄປແລ້ວໃນເລື່ອງໂຕນີ້ນະພີ່ນ້ອງ ແລະວ່າສົມມຸດວ່າຢູ່ເຂດນີ້ເດ້ຊະ ມັນມີບໍ່ທີ່ວ່າເຂົາເຈົ້າຂາຍ ຊິຂາຍຫັ້ນນະ ທີ່ວ່າໝ່ອງທີ່ວ່າອ້າຍນີ້ຄິດຢາກໄປຢູ່ທີ່ສຸດ ໝ່ອງນີ້ເຫັນກາຍໄປກາຍມາແລ້ວ ໂອ້ ທຳເລໝ່ອງນີ້ນີ້ມັກຢູ່ຊີ້ນະ ແລະມີບໍ່ຈຸດເພິ່ນຊິຂາຍ? ບໍ່ຄ່ອຍໄດ້ເລາະເບິ່ງແບບນັ້ນນະ ຄືຈັ່ງຊີ້ນີ້ ແຕ່ຄືມື້ນີ້ນະ ວ່າຜົມເຊິ່ງເດີ ບ່າວ ບ່າວຕຽງທອງລາວຊື້ໂທລະສັບໃຫ້ກັບ ເຮົາຊິໄປເອົາຈູນເບີໃສ່ ຍັງບໍ່ໄດ້ມີເວລາໄປ. ຍ້ອນຫຍັງ? ເພາະວ່າຢູ່ນີ້ນີ້ ຄັນເຮົາອອກໄປໜ້ອຍໜຶ່ງ ເຂົາລັກເຄື່ອງໂລດ. ອໍ ເຂົາລັກໂລດຢູ່ນີ້ ແຕ່ໝໍ້ໄຟກໍຍັງນຳ. ບໍ່ແລ້ວກະ ເຮົາຊິໄປໃສມາໃສກັນລຳບາກ ລຳບາກ ຍາກ ຕ້ອງມີ ຍາກຜູ້ຊິເຝົ້າ ມີຫ້ອງ ມີເຮືອນຫ້ອງພັກເດ້ເນາະ. ບໍ່ແລ້ວກະຄັນຢູ່ທີ່ຈຸດເກົ່າເຮົາບັດ ມັນຫຼາຍຄູ່ຫຼາຍຄົນແມ່ນບໍ່ແຫຼະ? ເຮົາຝາກໄດ້ແມ່ນບໍ່? ບັດຢູ່ຈຸດເກົ່າມັນເປັນກັນກັບຜູ້ວ່າຂາຍເຄື່ອງຂາຍເຟີກັນຫັ້ນ ເຂົາມັນ ຄັນຊິເວົ້າຈຸດໜຶ່ງກະຢາກໃຫ້ເຮົານີ້ຢູ່ໃນກອບເຂົານະ ເວົ້າສັ້ນໆ ແຕ່ເຮົາຫັ້ນບໍ່ໄດ້. ເຮົາກໍວຽກຂອງເຮົາຢູ່ແລ້ວ ຂ້ອຍກໍຫາກິນໄດ້ ມັນຕ່າງຄົນ ມັນຊິມາກ້າວກ່າຍກັນ ບໍ່ໄດ້ ກໍຕ່າງຄົນຕ່າງມີອາຊີບຂອງໃຜຂອງມັນແລ້ວ ຄືລະເພິ່ນເຮັດ ເຈົ້າກໍຫາກິນ ເຈົ້າຫາ ອັນນີ້ເຈົ້າ ຕ່າງຄົນຕ່າງເຮັດແລ້ວ ເຈົ້າຍັງຈະມາເອີ້ນວ່າ ມາເຫຼື່ອມລ້ຳເຂົ້າເຂດ ຢາກອັນນີ້ກັບເຮົາ ຢາກຄຸມເຮົາຢູ່ນະ ນັບແຕ່ເປີດເພງພຸ້ນ ຄັນເຂົາບໍ່ຢາກຟັງ ເຂົາກໍຕ້ອງເວົ້າເຮົາ ຂອງຢູ່ຂອງກິນຄືກັນເດ້ ເວົ້າໃຫ້ຊິຍິນກໍຕ່າງ ຂອງກິນນີ້ ສົມມຸດວ່າເຮົາຊື້ຂອງກິນ ລາວບອກໂລດ ໃຫ້ຊື້ແລ້ວເອົາມາໃຫ້ຂ້ອຍເຮັດກິນ ແລ້ວກິນນຳກັນ ຊິໄດ້ ອັນນີ້ຊິໄດ້ຍິນກໍຊ່າງ ແຕ່ວ່າບໍ່ແມ່ນເຈົ້າຂອງເຂົາໄລ່ໜີ ອັນນີ້ເຈົ້າຂອງເຂົາບໍ່ໄດ້ໄລ່ໜີ ເຈົ້າຂອງເຂົາດີສຸດ ເຂົາບໍ່ໄດ້ໄລ່ໜີ ແຕ່ວ່າບັດເຮົານີ້ຈັ່ງຊີ້ວ່າ ມຸມມອງວ່າ ເຂົາກໍເວົ້າວ່າເຈົ້າຂອງດິນເຂົາໄລ່ເຮົາໜີ ເຈົ້າຂອງດິນບໍ່ເຄີຍໄລ່ໜີ. ບໍ່ໄດ້ກໍຄື ຮ້ານນັ້ນຜູ້ໃດ ເຈົ້າຂອງດິນບໍ່ໄດ້ກ່ຽວຂ້ອງຫຍັງເລີຍ. ອ້າຍຄື ອ້າຍເອື້ອຍນ້ອງຂອງຮ້ານຂາຍຄຳພູວິມາລາເດ້ ເຈົ້າຂອງດິນນັ້ນເດ້. ໂອ້ ບໍ່ແມ່ນທຸກເດ້ ບໍ່ແມ່ນຄົນທຸກເດ້ ແຕ່ວ່າຄົນມີເດ້. ເຮົາຢູ່ ລາວບໍ່ເຄີຍວ່າໄລ່ເຮົາໜີ ແຕ່ວ່າເຂົາມາຂາຍເຟີມາກໍເອີ້ນວ່າ ຢາກໃຫ້ເຮົາຢູ່ໃນກອບຂອງເຂົານະ ເວົ້າສັ້ນໆເລີຍຊີ້ຊະ ຄັນຊິເວົ້າຫຼາຍກໍນັບແຕ່ເຄື່ອງຂາດພຸ້ນ ເອົາລົດໄປຊື້ ຢາກໃຫ້ເຮົາໄປຊື້ ສັ່ງເຮົາໄປຊື້ ແບບນັ້ນ. ບາດຂອງຢູ່ຂອງກິນ ຄັນເຮົາຊື້ມານີ້ ເຮົາຊື້ມານີ້ ລັກສະນະວ່າ ເຮົາຊື້ມາ ລາວຢາກໃຫ້ເຮົາ ລາວໄປເຮັດກິນ ລະກິນນຳກັນ ແບບນັ້ນ. ບາດນີ້ສົມມຸດວ່າລູກຄ້າເຂົ້າຮ້ານລາວຫຼາຍນີ້ ເຮົານອນຢູ່ເປຢູ່ກາງເວັນນີ້ ລາວໄປປຸກເຮົາໂລດ ລູກຄ້າເຂົ້າຮ້ານ ແມ່ນລູກຄ້າເຂົ້າຮ້ານ ເຈົ້າມາປຸກເຮົານີ້ ເຮົານອນກາງເວັນນະມາປຸກ. ບໍ່ໄດ້ກ່ຽວກັບເຮົາຕິ ບໍ່ໄດ້ກ່ຽວກັນ ແຕ່ວ່າມຸມມອງຂອງ ລູກຄ້າເຂົ້າຮ້ານເພິ່ນ ແຕ່ວ່າປຸກເຮົາ. ແມ່ນ ມາປຸກເຮົານີ້ ລູກຄ້າເຂົ້າຮ້ານ ອ້າວ ເຮົາວ່າມັນຄົນລະເລື່ອງນະ ເຮົາວ່າ ຄືເປັນຈັ່ງຊີ້ ມານັ່ງຄິດ ຄືມານັ່ງຄິດ ເຮົາກໍເຮັດມຸມມອງຂອງເຮົາ ລາວກໍເຮັດມຸມມອງຂອງລາວ. ອັນນັ້ນເວົ້າຄວາມຈິງຊີ້ເດ້ ເບິ່ງໄໝ ເຮົາວ່າ ເຮີ້ ບໍ່ໄດ້ກໍມັນໜ້າທີ່ວຽກຂອງໃຜຂອງມັນ ເຮົາວ່ານັ້ນແລ້ວ ວຽກຂອງໃຜຂອງມັນຫັ້ນແຫຼະ ມັນກ່າວກັນ ເຮົາເວົ້າສັ້ນໆຫຍໍ້ໆວ່າ ລາວຢາກໄດ້ເຮົາເປັນລູກນ້ອງ ຢາກໃຫ້ເຮົາຊ່ວຍວຽກຊ່ວຍນັ້ນນະ ໂອ້ ມັນບໍ່ໄດ້ ແມ່ນບໍ່ ມັນຄົນລະມຸມມອງ. ເຮົາກໍຢູ່ຫັ້ນຈັກປີແລ້ວ ໂອ້ ຫຼາຍປີເດ້ 6 7 ປີພຸ້ນໃດ໋ ບໍ່ນ້ອຍປີເດ້ 6 ປີ 7 ປີເດ້ ດົນເດ້. ແລະບາດນີ້ເຮົາມາເວົ້າເລື່ອງໂຕນີ້ພີ່ນ້ອງເອີຍເນາະ ວ່າ ແລ້ວເຮົາຊິຫາດິນຢູ່ໃສ ກະຖືວ່າກັບມັນເໝາະສົມ ແລ້ວກະກັບທາງອ້າຍ ແລ້ວກະບາດນີ້ແຫຼະ ກັບຈຸດພື້ນທີ່ທີ່ວ່າມັນໂອເຄແດ່ ທີ່ເຮົາສາມາດນັ້ນນີ້ໄດ້ແດ່ ແຕ່ວ່າກັບລາຄາບໍ່ແພງແດ່ຊີ້ນະ. ຈັກຊິເວົ້າໄດ້ບໍ່ ກໍບໍ່ວ່າໄດ້ແລ້ວດອກ ຄັນວ່າຜູ້ເພິ່ນມີໃຈບຸນຈາກເມືອງນອກ ສັງຢາກຊ່ວຍຂ້າພະເຈົ້າແທ້ ບໍ່ຢາກໄດ້ຫຼາຍດອກ ເອົາແຕ່ນ້ອຍໆ 10 ຄູນ 10 ກໍໄດ້ນະ ເພາະເຮົາຈະມີຈຸດຢືນ ເຮົາກໍ ແນ່ ມັນມີຈຸດຢືນ ນີ້ແຫຼະບັນຫາທີ່ວ່າເຮົາຊິໄປຫາຊື້ຢູ່ໃສຫັ້ນນະ ແລ້ວຊິມີຄົນຂາຍໃຫ້ເຮົາບໍ່ນະ? ບັດນີ້ສົມມຸດວ່າຢູ່ໃນ ສົມມຸດໃນຈຸດໜຶ່ງ ເຮົາໄປຢູ່ຈຸດໜຶ່ງ ແຕ່ວ່າຄຳວ່າທຳເລນີ້ ກັບເຮົາຊິຫາກິນນີ້ ມັນເໝາະສົມ ມັນສາມາດຢູ່ໄດ້ບໍ່? ແມ່ນຢູ່ ເຮົາມີດິນ ມີເຮືອນຢູ່ເນາະ ຖ້າວ່າການຫາກິນເດ້ ເຈົ້າກໍຕ້ອງໄດ້ຫາກິນແມ່ນບໍ່? ເພາະວ່າ ອັນນີ້ກໍຄັນແມ່ນນັ້ນກໍທາງອ້າຍເຮົາກໍໃຫ້ທາງອ້າຍຄົ້ນຫາເບິ່ງນຳ. ສົມມຸດວ່າ ເອົ້າ ຄັນຖືວ່າໝ່ອງໃດທີ່ເຮົາແບບວ່າເໝາະສົມກັບເຮົາ ທີ່ເຮົາຢາກຢູ່ຊີ້ນະ ແມ່ນ ແລ້ວເຮົາກໍຖາມລູກຄຸ້ມລາຄາເບິ່ງເນາະ ວ່າເພິ່ນຊິຂາຍໃຫ້ເຮົາໄດ້ສ່ຳໃດ. ສົມມຸດວ່າເຮົາ ຄືສົມມຸດວ່າຊິໃຫ້ທາງພວກເຮົາຫາໃຫ້ ບາງເທື່ອຖືກໝ່ອງອ້າຍບໍ່ມັກຊີ້ນະ ຖືວ່າຈຸດເນາະ ມັນກໍໃຫ້ຄວາມສະດວກທາງອ້າຍນຳ. ຖ້າວ່າອ້າຍຫາໄດ້ກໍຖືວ່າດີໄປ ຖ້າວ່າເຮົາກໍຫາຊ່ອຍກັນ. ຄືເຮົາເວົ້າແຫຼະ ຄືມື້ນີ້ນີ້ ບ່າວຕຽງທອງນີ້ ທັງໂທລະສັບລາວໃຫ້ ແຕ່ວ່າຍັງບໍ່ທັນໄດ້ຕັ້ງເຟສຕັ້ງຫຍັງເທື່ອ ບໍ່ທັນໄປຕັ້ງ ເພາະວ່າເຮົາຊິໄປຕັ້ງນີ້ ເວລາເຮົາຊິອອກໄປຫາຄົນຢູ່ນີ້ ມັນບໍ່ມີຊີ້ນະ. ຄັນວ່າ ເຄື່ອງ ຄັນວ່າຄືວ່າເຮົາໄປບໍ່ໄດ້ກໍ ຖ້າວ່າຜູ້ໃດມາຈອດລົດຈອດລາງກໍລອງຖາມເບິ່ງເນາະ ມີຜູ້ຊິຂາຍດິນບໍ່ ອັນເຂດແຖວນີ້ນະ ແຖວນັ້ນແຖວນີ້ ແລ້ວກໍຄືເຮົາກໍບໍ່ວ່າດອກ ຊິໃຫ້ແຕ່ທາງເພິ່ນຖາມ ແຕ່ວ່າຖາມຊ່ອຍກັນ ແຕ່ວ່າ ເຮົາໃຫ້ມັນແບບວ່າ ທາງເພິ່ນກໍຈູແບບວ່າ ຄືທາງອ້າຍກໍແບບວ່າພໍໃຈຊີ້ນະ ສົມມຸດວ່າຖືກໝ່ອງໃດທີ່ວ່າເຮົາມັກ ມັນກໍຢູ່ໄດ້ແມ່ນບໍ່ລະ? ຖືວ່າເຮົາບໍ່ມັກ ເຮົາຊິໄປຊື້ໃຫ້ກໍ ມັນກໍຢູ່ບໍ່ໄດ້ ຄືທາງອ້າຍຊີ້ນະ ຄືສົມມຸດວ່າມັນຕ້ອງຕາມໃຈຜູ້ຢູ່ຊີ້ນະ. ເຮົາເບິ່ງການດຳລົງຊີວິດ ການເຮົາຫາກິນນີ້ມັນເໝາະສົມນີ້. ກໍນັ້ນແຫຼະ ແຕ່ວ່າເຮົາກໍໃຫ້ຄວາມສະດວກທາງອ້າຍເພິ່ນ ພ້ອມ ຢູ່ໃສກໍຊ່າງ ຂໍແຕ່ວ່າເຮົາປະກອບອາຊີບ ມັນເຂົ້າກັບ ກໍນັ້ນແຫຼະ ຈັ່ງວ່າເຮົາ ຈັ່ງວ່າ ຖ້າວ່າມີໝ່ອງໃດທີ່ວ່າທາງອ້າຍມັກແບບວ່ານັ້ນ ເຮົາກໍລອງຖາມເບິ່ງຫັ້ນນະ ເຮົາກໍບໍ່ວ່າດອກ ແບບວ່າຖາມໃດກໍ ມັນຕ້ອງໄດ້ຖາມເບິ່ງກ່ອນເນາະ. ສະເພາະເຮົານີ້ຄືຊິໄດ້ ເຮົາກໍຢ້ານເຂົາລັກ ເຫັນບໍ່ ເຄື່ອງຢູ່ຫັ້ນ ມັນມີເຄື່ອງໄຟຟ້າຢູ່ນັ້ນນີ້ ເວລາເຮົາໄປນະ ເຮົາຢ້ານ ນີ້ຊິໄປຊື້ອີສັງ ຊິໄປຊື້ແມັມຊິຕັ້ງເຟສໃຫ້ເຂົາ ຕັ້ງກອງຕັ້ງເຟສໃຫ້ ເຮົາຍັງບໍ່ກ້າໄປ ຢ້ານ ໜ້ອຍໜຶ່ງເຂົາກໍລອຍໂລດໃດ໋ ເຄື່ອງເຂົາລັກໂລດ ເອົາມາຟອກມາໄຟເຂົາຍັງລັກ ເປັນກະຈອກກະແຈເຂົາຍັງລັກ ເຮົາຍັງບໍ່ຈັກຊິເວົ້າແບບໃດວ່າ ຖືຄວາມຈິງກໍຢາກ ມັນກໍເລີຍໄປມາລຳບາກ ຍາກ ຫິວ ມື້ນີ້ບໍ່ໄດ້ອອກໄປຈັກລີ້ໃດ ໄປຊື້ເຮົາກໍກິນກັບປາບອກກະປ໋ອງກໍຢູ່ໄປນັ້ນແຫຼະ. ໄປ ຮະ ແມ່ນບໍ່? ພີ່ນ້ອງເອີຍເນາະ ແຕ່ວ່າມຸມມອງ ແຕ່ວ່າທາງວ່າໄປທາງໃດ ເຮົາກໍຕ້ອງໄປເບິ່ງກ່ອນເນາະ ຈັ່ງວ່າເຮົາກໍຊິໃຫ້ ຊິເຮົາໄປຫານີ້ ເຮົາກໍບໍ່ມີເວລາ ຄັນເຮົາໄປຊິໄດ້ເຄື່ອງ ຄືເຄື່ອງສອງ ເຄື່ອງສຽງ ອັນນັ້ນ ອັນນັ້ນ ພວກອັນນັ້ນ ເຄື່ອງໄຟຟ້າ ແມ່ນບໍ່ ຄາວດຽວເດ້ ຄັນເຮົາໄປຄາວດຽວ ຄັນໄປໃນຕະຫຼາດໂລກມາ ທາງນີ້ຫອບໝໍ້ໄຟໄປເດ້ ກໍຕ້ອງຫອບໄປຮອດພຸ້ນ ເຂົາວ່າ ໂອ້ຍ ເຈົ້າຄືລັກຂອງຂ້ອຍ ວ່າຊັ້ນ ເອົາມາແມ່ ໂອ້ຍ ອ້າຍ ຂ້ອຍຂໍ ຂ້ອຍຊິເອົາໄປຊັອດປາ ໂອ້ ບໍ່ໄດ້ແລ້ວ ວ່າຊັ້ນ ຈົນເອົາຄືນ ໂອ້ຍ ຂ້ອຍຂໍນີ້ ຈົນເອົາເມືອມ້ຽນ ເຊື່ອງຕົວໃດມັນສຳຄັນ ເຊື່ອງແມ່ນ ຕົວນີ້ ກໍຍັງບໍ່ທັນໄດ້ວ່ານັ້ນ ພີ່ນ້ອງ ເຮົາກໍມາຖາມມັນກ່ອນນະວ່າ ເຮົາກໍຕ້ອງມາຖາມທາງອ້າຍເພິ່ນເບິ່ງກ່ອນເນາະ ສົມມຸດວ່າໄປຢູ່ບ້ານອື່ນເມືອງໄກນີ້ ຊິໄປບໍ່ ຫຼືວ່າແນວໃດຊີ້ນະ ມັນກໍຕ້ອງຂຶ້ນກັບເບິ່ງກັບສະຖານທີ່ນັ້ນໆກ່ອນເນາະ. ຄືທາງອ້າຍລາວບໍ່ເຄີຍຢູ່ແບບຊີ້ ຕາມຖະໜົນຫົນທາງວ່າຊີ້ເນາະ ລົດກາຍໄປກາຍມາຊີ້ ລົດຜ່ານຕະຫຼອດເລີຍພີ່ນ້ອງເອີຍ ຊີ້ແຫຼະເນາະ ລົດນີ້ຜ່ານຕະຫຼອດເລີຍ ຍາມກາງຄ່ຳກາງຄືນ ຊິລົດຮົ່ວບໍ່ ນັ້ນນີ້ບໍ່ ກໍພໍໄດ້ສ້ອມແປງເນາະ. ແຕ່ວ່າມັນກະຈັ່ງຄົ້ນຄວ້າເບິ່ງພີ່ນ້ອງເອີຍເນາະ ຈັ່ງໃດກະ ແຕ່ວ່າເວົ້າເລື່ອງດິນນີ້ມັນກະຍາກຢູ່ເດ້ ລະຄຸ້ມລາຄາ ກໍໄດ້ ແມ່ນແລ້ວ ແມ່ນແລ້ວ ລັກສະນະວ່າປະຊາຊົນ ຄັນແປທາງມັນຊິແຮງແພງແດ່ເນາະ. ແມ່ນໆ ແຮງແພງ ຊົ່ວບໍ່ ເຮົາຄິດວ່າຊົ່ວຢູ່ໃສກໍຊ່າງ ສົມມຸດວ່າບ່ອນໃດເໝາະສົມຄືແຖວນີ້ ເຮົາກໍຍັງຫາກິນຄືເກົ່າ. ມັນກະຂຶ້ນ ຕ້ອງເບິ່ງກັບສະຖານທີ່ກ່ອນເນາະ ແມ່ນ ວ່າຊິ ສົມມຸດວ່າ ໝ່ອງໃດມາກິນເຮົາ ເມືອງຊົນນະ ເຮົາບໍ່ເຄີຍກັບສະຖານທີ່ຕົວນັ້ນ ເຮົາກໍ ຍັງຄິດຢູ່ແມ່ນບໍ່? ຍັງຄິດຢູ່ ແຕ່ວ່າຈະແລ້ວແຕ່ຖ້າມັນຢູ່ດົນໆເນາະ ກໍໄປເບິ່ງກ່ອນວ່າຊັ້ນເນາະ. ມັນກໍຂຶ້ນຢູ່ກັບສະຖານທີ່ ແບບວ່າທຳມາຫາກິນເຮົາເນາະ ຄືເວົ້າແຫຼະພີ່ນ້ອງ ມັນຕ້ອງແບບວ່າ ຈັກຊິເວົ້າແບບໃດ ຖ້າເຮົາຢູ່ຖືກຈຸດຖືກໝ່ອງຫັ້ນນະ ເຮົາເປັນຊ່າງແບບວ່າ ຈັ່ງໃດກໍອາຊີບເຮົາກໍຮູ້ຢູ່ແລ້ວວ່າ ອາຊີບເຮົາເຮັດຫຍັງຕອນນີ້ຫັ້ນນະ ວ່າແລ້ວກໍຄືຢູ່ໃຫ້ມັນຖືກກັບອາຊີບທີ່ເຮົາແບບວ່າເຮັດຢູ່ຕອນນີ້ຫັ້ນນະເນາະ ເອົາໃຫ້ເຮົາຢູ່ຖືກຈຸດ ມັນກໍສາມາດດຳລົງຊີວິດໄປ ຫຼືວ່າຫາເງິນຫາຄຳໄດ້ແມ່ນບໍ່ລະເນາະ. ຢູ່ໃສກໍຊ່າງ ຄັນວ່າມັນເຂົ້າກັບຊີວິດ ສິ່ງທີ່ເຮົາເຮັດ ເຮົາເຮັດໄດ້ ທຳມາຫາກິນ ໄດ້ເບິດ ເວົ້າກັນຊະ ເວົ້າກັນ ຢູ່ໃສກໍໄດ້ ຂໍແຕ່ວ່າຢູ່ໃສກໍໄດ້ ຂໍແຕ່ວ່າບໍ່ເກົ່າຊິ ມັນອາຊີບເກົ່າເຮົາເຮັດເຮົາຢູ່ ມັນເຂົ້າກັນໄດ້ ເຂົ້າກັນໄດ້ເນາະ. ຢູ່ໄດ້ ບໍ່ເປັນຫຍັງ ໄປໃສກໍໄປໄດ້. ຢູ່ຈຸດໃດກໍໄດ້ ຂໍແຕ່ວ່າ ຄະແນນວ່າມັນສະຖານທີ່ແບບວ່າ ເຮົາໄປແລ້ວ ເຮົາມີເຮືອນມີດິນແລ້ວ ແລ້ວບັດການຢູ່ເຮົາຄົນເຮົາກໍຊິຢູ່ໄປ ຫ້ວຍ ມັນກໍຕ້ອງໄດ້ຫາກິນເນາະ ເຮົາບໍ່ຫາກໍເຮັດຈັ່ງໃດມັນຊິຢູ່ລອດ. ມັນກໍຕ້ອງ ຄືເຮົາຢູ່ຊີ້ບັດຍັງ ແຕ່ລະມື້ກໍມີຢູ່ເນາະ ຜູ້ນັ້ນຜູ້ນີ້ມາແມ່ນບໍ່ແຫຼະ. ແລ້ວກໍອາໄສວ່າຕົ້ນທຶນໝູນນະເນາະ ມັນເປັນໝູນມາ. ແມ່ນ. ໂດຍ ເຮົາກໍຖາມຄ່າວໆເບິ່ງກ່ອນ ມີຫຍັງກໍເຮົາຈັ່ງຊິຖາມໄຖ່ເພິ່ນອີກເພີ່ມເຕີມ ພີ່ນ້ອງເນາະ. ເຮົາກໍຖາມສ່ຳນີ້ກ່ອນມື້ນີ້ເນາະ ຊິຖາມ ຈັ່ງຄົ້ນຄວ້າເບິ່ງເນາະ ຊື້ຢູ່ຈັ່ງໃດຈັ່ງໃດ ບໍ່ວ່າຊື້ຢູ່ຫັ້ນຢູ່ນີ້ ກໍເຮົາກໍບໍ່ຮູ້ກັນ ຊິວ່າບ່ອນບໍ່ເຄີຍໄປນີ້ ລອງເບິ່ງ ຊິໄປພັດການຫາຢູ່ຫາກິນບໍ່ຈັກຫາ ກໍຍາກຄືກັນເນາະ ກໍຍາກເດ້ເນາະ. ມັນກໍ ເຮົາເວົ້າຈັ່ງຊີ້ກ່ອນນະ ສົມມຸດວ່າຢູ່ແຕ່ແລ້ວຊັ້ນ ເຮົາພັດບໍ່ເຄີຍຢູ່ລຶ້ງກັບສະຖານທີ່ ບັດເຮົາໄປນະ ແມ່ນຢູ່ ເຮົາມີເຮືອນມີດິນ ບັດນີ້ເຈົ້າກິນຄູ່ມື້ເດ້ເນາະ ເຈົ້າກໍໃຊ້ຄູ່ມື້ ຄືຖິ່ນຖານ ເຂົ້າສະຖານ ທີ່ເຮົາເຄີຍຢູ່ປັດຈຸບັນນີ້ ແບບເຮົາເຄີຍຫາຢູ່ຫາກິນໃນແບບນີ້ເນາະ ຢູ່ໃນເຂດໃນເມືອງເດ້ ພີ່ນ້ອງເອີຍ ນີ້ນະ. ເຮົາມີດິນຢູ່ຈຸດໃດຈຸດໜຶ່ງໃດກໍຕາມ ເຮົາກໍຍັງມາຫານີ້ຄືເກົ່າ ແຕ່ເຄື່ອງຂອງເຮົາປະໄວ້ພຸ້ນ ຢູ່ເຮືອນເຮົາ ສົມມຸດວ່າ 9 ໂມງ 10 ໂມງ ເຮົາຈະເມືອ ເຮົາເມືອນອນພຸ້ນ ເຊົ້າມາກໍອອກມາແມ່ນບໍ່ ມັນຊິຍາກອີ່ສັງ ເພາະວ່າເຮົາກໍມີຕົວນັ້ນກໍພາໄປເນາະ. ສົມມຸດວ່າຈັ່ງຊີ້ເດີ ສົມມຸດໃນມຸມຂ້ອຍນີ້ ບ່າວຕຽງທອງລະຕອນລະມາລະກໍຖາມ ຄັນວ່າມີດິນມີເຮືອນ ເຈົ້າກໍຊິມານອນຢູ່ຊີ້ບໍ່? ສົມມຸດມີດິນມີເຮືອນນີ້ ສົມມຸດ ເອົ້າ ເຮົາເຮັດນີ້ 8-9 ໂມງ ເຮົາກໍເມືອນອນເຮືອນເຮົາ. ເຮົາຕອນເຊົ້າເຮົາກໍອອກມາ. ເພາະວ່າເຄື່ອງເຮົາກໍມີ ມັນເປັນ ເຄື່ອງເຮືອນເຮົາກໍປະໄວ້ເບິດ ເຮົາກໍເອົາເມືອເບິດເດ້ເຄື່ອງ ເຮົາເອົາຊາເລັງເຮົາ. ເພາະວ່າມັນມີໂຕທີ່ວ່າພາໄປຢູ່ເດ້ເນາະ. ອັນນີ້ ເຮົາກໍອັນນີ້ ເຮົາມາ ເຮົາກໍມານີ້ ເຮົາຂີ່ຊາເລັງມາ ບັດນີ້ເຮົາກໍເມືອ ເຮົາເມືອເຮົາກໍເອົາ 9 ໂມງ 10 ໂມງ ເຮົາກໍອອກເມືອນອນຢູ່ເຮືອນເຮົາ. ເຄື່ອງນີ້ເຮົາກໍເອົາເມືອເບິດ ເຄື່ອງໃຊ້ ເຄື່ອງໃຊ້. ມັນກໍຊິໄຄກວ່າກັນເນາະ. ໄຄກວ່າກັນ ໄຄກວ່າກັນ. ມຸມມອງໜຶ່ງກໍ ມັນກໍມີຄືເຮົາບໍ່ເວົ້າເນາະ ຜ່ານມາກໍເຄີຍເວົ້າແລ້ວ ກໍມັນບໍ່ຢາກເວົ້າ ບາງຄົນກໍຢູ່ຫັ້ນ ເຄີຍຄລິບກ່ອນເວົ້າຢູ່ຫັ້ນເນາະ ແຕ່ບໍ່ເວົ້າຕໍ່. ແຕ່ສົມມຸດວ່າຢູ່ບ້ານ ຢູ່ຈັດສັນ ດິນຈັດສັນເດ້ ຫາກດິນຢູ່ບ້ານໂພນສິມນີ້ກໍຍັງມີເຂົາເຈົ້າຕິດປ້າຍຂາຍຢູ່ເດ້ ບ້ານໂພນສິມເນາະ. ແຕ່ວ່າມັນຊິບໍ່ໃກ້ ມັນເຂົ້າໄປໃນດິນຈັດສັນເດ້ ເຂົ້າໄປໃນເລິກເດ້ ມັນກໍຊິບໍ່ມີແບບນີ້ ຄົນກາຍກັນມາແບບຊີ້ເນາະ. ເຮົາຍັງຊິເອົາໄປມາ ໂອ້ ກະໂຕນັ້ນກະເຮັດຈັ່ງໃດເນາະ. ມັນຢູ່ໃນເລິກ ເພິ່ນວ່າໃນເລິກໆ ພຸ້ນ. ເຮົາກະມີແຕ່ຄົ້ນຄວ້າເບິ່ງກ່ອນເນາະ. ແມ່ນ ເບິ່ງຊະກ່ອນ ຕົວຈິງນຳກັນກ່ອນ ແຕ່ເຮົາກະຢາກມາຖາມເບິ່ງຫັ້ນນະ. ເຮົາກໍມີຊິຫຍຸ້ງ ຄືວ່າແຫຼະ ແຕ່ວ່າຄັນມັນຍາກຫຼາຍກໍບໍ່ແມ່ນວ່າເລື່ອງອັນນີ້ກໍເຮົາບໍ່ຈັກຊິເວົ້າຈັ່ງໃດ. ສົມມຸດເຮົາຊິ ຄືເຮົານີ້ກໍເລື່ອງຢາກໄດ້ ແຕ່ເຮົາຊິຢາກໄດ້ຕາມໃຈຂອງອັນນີ້ເບິດ ກໍມັນວ່າກໍຄືຊິເປັນໄປຍາກ. ຜູ້ຫາກໍຫຍຸ້ງຄືກັນແມ່ນບໍ່? ແມ່ນ ເຮົາກໍເຫັນໃຈ ເຮົາກໍເຫັນໃຈຢູ່ ແຕ່ວ່າ ເຮົາກໍເຂົ້າໃຈເພິ່ນຢູ່ເນາະ. ແມ່ນ ເຫັນໃຈຢູ່ ຄັນມັນຊ່ວຍ ຢູ່ໃສກໍເອົາ ໃສກໍເອົາ ກໍມັນເຂົ້າກັນບໍ່? ເຮົາກໍພະຍາຍາມ ເຮົາໄປຢູ່ແລ້ວ ເຮົາກໍໃຊ້ຊີວິດຢູ່ບໍ່ລອດໄດ້ຊັ້ນເນາະ. ຢູ່ນີ້ເຂົາຊື້ຢູ່ແຖວໂພນສົມສິມ ເຂົາກໍມາເຜົາຖ່ານໄປຄືເກົ່າ ແລ້ວກໍໄປຢູ່ພຸ້ນກໍຍັງກັບມາພີ້ຄືເກົ່າ. ແມ່ນເດ້ ເຂົາຢູ່ ແຕ່ມັນຢູ່ຊື້ດິນຊື້ດອນພຸ້ນ ວ່າພວກເຄີຍໄດ້ຊ່ວຍເຫຼືອແລ້ວ ເຂົາກໍມາເຮັດຖ່ານ ເອົ້າ ຢູ່ພຸ້ນມັນບໍ່ຈັກ ມັນບໍ່ຈັກຫາກິນ ອັນເຂົາເຜົາຖ່ານຢູ່ເດ້ ເຂົາກໍມາຄືເກົ່າ. ຈຸດທີ່ວ່າເພິ່ນເຄີຍ ວ່າແລ້ວກໍຈຸດ ໄດ້ຊ່ວຍເຫຼືອບໍ່ໄດ້ ຕົວນີ້ນີ້ ເຂົາກໍມາຄືເກົ່າ ມາເຮັດຖ່ານເຜົາຖ່ານຢູ່ນີ້ ເຂົາວ່າບໍ່ຈັກຫາກິນຢູ່ຫັ້ນເດ້ ເຂົາເວົ້າເດ້ ເຂົາເວົ້າຊັ້ນ ມີແຕ່ເຮືອນ ຫຼືກໍໃຫ້ລູກຢູ່ຫັ້ນ ເຂົາກໍມາຫາກິນຄືເກົ່າ. ແມ່ນໆໆ ບໍ່ຕ່າງຫຍັງ. ແມ່ນໆ. ເອີ ເບິ່ງແຖວນັ້ນ ອັນບໍ່ເວົ້າວ່ານີ້ແລ້ວກໍ ບໍ່ ຄືທາງອ້າຍນີ້ ຄືຈັ່ງວ່າ ແບບເພິ່ນນີ້ ເພິ່ນກໍ ເຮົາກໍເຫັນເພິ່ນເຮັດຢູ່ແລ້ວນະ ຄືອາຊີບຫຼັກເພິ່ນ ເຮົາກໍຮູ້ຢູ່ແລ້ວນະ ຄືອາຊີບຂອງເພິ່ນນີ້ມັນຕ້ອງເໝາະ ມັນຕ້ອງຢູ່ທາງຢ່າງດຽວແຫຼະ ຢູ່ແຄມ ຢູ່ທາງຢ່າງດຽວ ມັນຈັ່ງຊິເຂົ້າກັບອາຊີບຂອງລາວເຮັດປັດຈຸບັນນີ້ຊີ້ນະເນາະ. ເຮົາເປັນຊ່າງ ເຮົາຕ້ອງຢູ່ໃກ້ທາງ ແມ່ນບໍ່ແຫຼະ? ມັນຈັ່ງຊິເຂົ້າກັນ. ຄັນເຮົາ ຖ້າເຮົາເປັນໄປຊີ້ ເຮົາໄປຢູ່ໃນເຂດນັ້ນຫຍັງພຸ້ນ ມັນບໍ່ມີຄົນກາຍຄົນໄປມາ ເບິດມື້ກໍບໍ່ມີເດ້ເນາະ. ບໍ່ມີ. ໂດຍ ມີແຕ່ຈັ່ງຊັ້ນແຫຼະ ດຽວຈະລົມກັນໃໝ່ອີກເນາະ ອ້າຍເນາະ. ວ່າຄວາມຈິງນີ້ ວ່າຄັນວ່າມັນຊິຕາມໃຈເຮົາແທ້ ມັນຂະຫຍັນບໍ່ໄດ້ນະ ມັນຍາກເນາະ. ຄັນມີມັນໄດ້ກໍຢູ່ ຄືວ່າແຫຼະ ຖ້າເຮົາຢູ່ໄປໃກ້ຢູ່ພຸ້ນກໍຍັງມາຫາເງິນຄືເກົ່າໄດ໋. ນີ້ຄືເຂົາຊ່ວຍນີ້ ເຂົາ ນີ້ ເຂົາຖ່ານແຖວນີ້ ເຂົາຊ່ວຍເຫຼືອເບິດໄດ໋ນີ້. ແລ້ວມັນພາສານີ້ຄືເກົ່າເນາະ. ຍັງມາຢູ່ຄືເກົ່າຢູ່. ແຖວນີ້ຍັງມາຢູ່ຄືເກົ່າ ເພາະວ່າ ເອົ້າ ເຂົາວ່າຢູ່ຫັ້ນມັນບໍ່ຈັກຊິຫາກິນ ເຂົາເຈົ້າກໍເວົ້າແບບນັ້ນ. ແມ່ນໆໆ. ເຄື່ອງ ເອົາເຄື່ອງໄວ້ ນີ້ເຜົາຖ່ານໄປຍັງ ກໍມາຄືເກົ່າ. ເອົາ ມີແຕ່ວ່າເຄື່ອງທີ່ວ່າບ່າວແສນຊື້ມາມື້ນີ້ນະ ເປັນເຂົ້າເປັນນ້ຳຈ້ຳປາເນາະ ເປັນເງິນຂອງທາງແມ່ເພັດ ພີ່ນ້ອງຢູ່ທາງຕ່າງປະເທດເດີ ເພິ່ນສົ່ງເງິນມາໃຫ້ ບ່າວແສນຊື້ຕຽງ ຊື້ກັບເຂົ້າກັບນ້ຳມາໃຫ້ມື້ນີ້ເດີ ແລ້ວກໍໃຫ້ມາຖາມເລື່ອງນີ້ແຫຼະ. ພີ່ນ້ອງເອີຍ ຂອບຄຸນ ຂອບຄຸນເພິ່ນແດ່ເດີ. ໂດຍ ຄືຂ້ານ້ອຍກໍທຸກອີ່ຫຼີ ກໍທຸກອີ່ຫຼີ ແຕ່ຫຼັກກໍທຸກຈົນວ່າທຸກເບິດ ພີ່ນ້ອງກໍບໍ່ມີເລີຍ ຜູ້ດຽວເລີຍຢູ່ນະ. ໂດຍ. ແຕ່ວ່າຄັນວ່າຜູ້ໃຫຍ່ໃຈດີທາງຕ່າງປະເທດໄດ້ຊ່ວຍເຫຼືອ ກໍເຮົາກໍຄືຈະເວົ້າສັ້ນໆນີ້ແຫຼະ ຂໍໃຫ້ເພິ່ນມີສຸຂະພາບແຂງແຮງ ມີອາຍຸໝັ້ນຍືນ ແລະ ມີເງິນຫຼາຍໆ ໄດ້ຊ່ວຍຄົນທີ່ວ່າທຸກຈົນຂັດສົນອີກແບບຄືຂ້ານ້ອຍນີ້ເນາະ. ໂດຍ. ສິ່ງດີໆເຂົ້າໃນຊີວິດຂອງເພິ່ນເນາະ. ໂດຍ. ເວົ້າສັ້ນໆແບບນີ້ແຫຼະ. ໂດຍ. ກໍບໍ່ມີຫຍັງທີ່ວ່າເຮົາຈະດີທີ່ສຸດ ຈົນມັນບໍ່ເຄີຍ ຖືວ່າໄດ້ຮັບການຊ່ວຍເຫຼືອນີ້ ຖືວ່າດີໃຈທີ່ສຸດ. ຜ່ານມາກໍບໍ່ໄດ້ມີຄົນຊ່ວຍເຫຼືອປານນີ້. ບໍ່ມີເນາະ ບໍ່ມີຜູ້ໃດເອົາ ໄດ້ຮັບ ບໍ່ມີຜູ້ໃດເອົານຳສິ່ງນຳຂອງມາໃຫ້ເນາະ. ໂດຍ ໂດຍ. ນອກຈາກວ່າເຮົາຫາດ້ວຍຕົວເຮົາເອງເນາະ. ໂດຍ. ແມ່ນ. ຊ່ຳໝໍນຳນີ້ຍັງ ສະພາບແວດລ້ອມນີ້ຍັງຂັດສົນອັນນັ້ນນີ້ອີກນະ. ແຕ່ວ່າເວົ້າສະພາບແວດລ້ອມນະ ເຮົາກໍບໍ່ເວົ້າດອກ. ໂດຍ. ມັນກໍມີຢູ່ແຫຼະເນາະ. ໂດຍ. ສຽງກາເວົ້າ ເຮົາກໍມີແຕ່ເສີຍ ມັນນະ ໃສ່ແບບເສີຍ ໂດຍ ບໍ່ປາກ ບໍ່ ໃສ່ເສີຍໆເນາະ. ບໍ່ປາກບໍ່ຫຍັງ ເສີຍໆ ແບບປ່ອຍວາງໄປເລີຍ. ໂດຍ ໂດຍ. ເຮັດຄືຄົນບໍ່ຮູ້ຈັກຫຍັງນີ້ແຫຼະ. ແຕ່ສຳລັບມື້ນີ້ນີ້ດີໃຈທີ່ສຸດເລີຍ ບໍ່ເຄີຍວ່າຊິຄິດວ່າຊິໄດ້ຮັບມີການຊ່ວຍເຫຼືອ ໂດຍ ນີ້ນະ ເຮົານີ້ສຸດໆແລ້ວ ອາຍຸຈົນວ່າດີໃຈ ບາງສ່ວນເພິ່ນໄດ້ ແຕ່ວ່າສິ່ງທີ່ວ່າເຮົາຂັດສົນນະ ມັນກໍເບົາບາງຫຼາຍຂຶ້ນ ໂດຍ ໂດຍ ໄດ້ຊ່ວຍເຫຼືອ ຫຼືວ່າເພິ່ນຈະວ່າຈະເປັນກຸ້ມຢູ່ກຸ້ມກິນບໍ່ ກໍຖືວ່າ ໂດຍ ແບ່ງເບົາເຮົາໄດ້ ໂດຍ ຫຼາຍເຕີບເນາະ ໂດຍ ໂດຍ ກໍວ່າຂໍດີໃຈ ປົກກະຕິກໍສິ່ງຂອງແບບນີ້ນີ້ ໂດຍ ເຮົາຕ້ອງໄດ້ຫາເງິນຫາຫຍັງຊື້ແຕ່ລະເດືອນເນາະ ແຕ່ລະມື້ແມ່ນບໍ່ລະເນາະ ຄືນີ້ເຮົາຫາເງິນໄດ້ກໍ ເຮົາກໍມີເກັບແດ່ແມ່ນບໍ່ລະ ບາດນີ້ແມ່ນບໍ່ລະ ເຮົາກໍພໍໄດ້ໝູນນັ້ນນີ້ຕໍ່ແມ່ນບໍ່ລະ ກໍຄືແບບຊີ້ມັນກໍຍາກເດ້ພີ່ນ້ອງເອີຍເນາະ ໂດຍ ໄປຊະເດີ ໂດຍ ຢູ່ດີມີແຮງ ໂຊກດີ ດີໃຈທີ່ສຸດ ໂດຍ ແຕ່ວ່າທັງ ໂດຍ ຜູ້ໃຫຍ່ໃຈບຸນທາງຕ່າງປະເທດເພິ່ນໄດ້ຊ່ວຍ ກໍເຮົາກໍນັ້ນແຫຼະ ເວົ້າສັ້ນໆນະ ໃຫ້ເພິ່ນເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ມີແຕ່ສິ່ງດີໆເຂົ້າມາໃນຊີວິດເພິ່ນນະ ໃຫ້ເພິ່ນມີເງິນໄດ້ຊ່ວຍເຫຼືອຄົນທຸກຈົນແບບຂ້ານ້ອຍນີ້ອີກ ໂດຍ ໂດຍ ກໍມີແຕ່ສ່ຳນັ້ນນະ ໂດຍ ເພິ່ນແຂງແຮງທີ່ສຸດ ສາທຸເນາະ ຢາກຫົວເດ້ນີ້ ເນາະ ຢາກຫົວແຫຼະເນາະ ຢາກມາແລ້ວລະ ເຂົ້າການແລ້ວພີ່ນ້ອງ ໂດຍ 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 ອ້າຍ ໂດຍ ໂດຍ ພໍດີເພິ່ນຊິປ່ຽນ ໂດຍ ໂດຍ ອ້າຍ ເນາະ ນີ້ໄດ້ ເພິ່ນຂໍດີທີ່ວ່າຢູ່ໃກ້ທາງເນາະ ພີ່ນ້ອງເອີຍເນາະ ລູກຄ້າເພິ່ນເຂົ້າມາແລ້ວເນາະ ຢາງຮົ່ວ ພີ່ນ້ອງເອີຍ ບົດມາເລີຍເນາະ ນີ້ເຄື່ອງອຸປະກອນເຄື່ອງມືເພິ່ນກໍຖືວ່າຄົບ ອັນນີ້ສູບລົມໂຕນີ້ເນາະ ເອົາ ນັ່ງຕຽງກ່ອນກໍໄດ້ເດີ ອັນນັ້ນກໍຄືອາດຈະກ່ອນເນາະ ແມ່ນເດີ ແມ່ນແລ້ວ ເນາະ ຢ້ານແມ່ນຢູ່ ແລ້ວກໍຢາງຮົ່ວອີກເດ້ຫາ ທີແລກມັນ ໂດຍ ເປັນຈັ່ງໃດເນາະ ລູກຄ້າເພິ່ນເຂົ້າມາສູບລົມ ສູບລົມ ເຕີມລົມ ຫຼືວ່າໃສ່ຮົ່ວ ຖ້າຫຍັງກໍມາຈອດ ຫຼືວ່າປ່ຽນເລີຍກໍໄດ້ເນາະ ອີງຕາມ ພີ່ນ້ອງເອີຍ ສະຖານທີ່ມັນເປັນ ອັນນີ້ ນີ້ແຫຼະຂໍ້ດີທີ່ວ່າເຮົາຢູ່ໃກ້ທາງເນາະ ກໍມີລູກຄ້າເຂົ້າມາຈັ່ງຊີ້ແຫຼະ ພີ່ນ້ອງເອີຍ ໄປຊະ ມີແຕ່ວ່າທາງບໍ່ແສນກະຈະຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ ມີແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ ໃຫ້ເພິ່ນເຮັດວຽກເພິ່ນກ່ອນ ບັດນີ້ ພີ່ນ້ອງເອີຍ ເອົາ ຢູ່ດີມີແຮງ ລາວກໍຢູ່ນີ້ແຫຼະ ໜຶ້ງເຂົ້າໜຶ້ງນ້ຳຈ້ຳປາ ອາບນ້ຳອາບໃນຢູ່ນີ້ ຢູ່ຫຼັງບ້ານເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ຊື້ຕົງຊື້ຕຽງມາໃຫ້ເພິ່ນມື້ນີ້ກໍໄດ້ ທາງແມ່ເພັດເພິ່ນໃຫ້ເປັນສະພານບຸນໃຫ້ ກໍຂໍຂອບຄຸນຂອບຄຸນທາງແມ່ຫຼາຍໆເດີ ແມ່ເດີ ຂໍໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ປາສະຈາກໂລກໄພໄຂ້ເຈັບທັງປວງເດີ ແມ່ເດີເນາະ ຢູ່ດີມີແຮງ ສຸກກາຍສະບາຍໃຈທັງຄອບທັງຄົວເດີ ແມ່ເດີເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໂດຍ ໂດຍ ເອົາ ສະບາຍດີເດີ ພີ່ນ້ອງເດີ.